ສະບາຍດີທຸກຄົນ. ຕ້ອງການປ່ອຍເຮືອນນີ້ອອກດ່ວນໆເລີຍເດີ ເຮືອນປຸກໃໝ່ເນາະ. ເຮືອນດິນນີ້ເນື້ອທີ່ທັງໝົດແມ່ນຈະມີຢູ່ປະມານ 400 ຕາແມັດເດີທຸກຄົນ. ສ່ວນເຮືອນມັນຈະມີຢູ່ປະມານ ມີສີ່ຫ້ອງນອນ ແລະ ມີສີ່ຫ້ອງນ້ຳເດີ. ສ່ວນຊັ້ນລຸ່ມຈະມີຢູ່ຫ້ອງນອນໜຶ່ງຫ້ອງ ຫ້ອງນອນຊັ້ນເທິງມີຢູ່ສາມຫ້ອງ. ມາເບື້ອງນີ້ຈະເປັນບ່ອນຈອດລົດເນາະ ຈອດລົດໄດ້ຫຼາຍຄັນ ສອງສາມຄັນເດີ. ຂຶ້ນມາທາງນີ້ຈະເປັນລະບຽງໃຫ້ທຸກຄົນ ເປັນບ່ອນນັ່ງຫຼິ້ນ ສາມາດນັ່ງກິນເຂົ້າ ຮັບລົມຊົມວິວຕາກອາກາດໄດ້ເລີຍຍາມແລງເນາະທຸກຄົນ. ດຽວເຮົາຈະພາເຂົ້າມາເບິ່ງທາງໃນເຮືອນກັນເດີ. ອັນນີ້ຄືທາງຫຼັງບ້ານເດີທຸກຄົນເດີ. ແຖມຖັງເກັບນ້ຳໃຫ້ຟຣີເລີຍເດີ. ເຂົ້າມາທາງໃນເຮືອນ ຕົວນີ້ຈະເປັນເຮືອນຄົວເດີທຸກຄົນ. ເຮືອນຄົວກັບບ່ອນແຕ່ງກິນກໍພ້ອມຢູ່ໄດ້ເລີຍເນາະ. ນີ້ເລີຍ. ທາງໃນເຮືອນນີ້ທຸກຄົນ ໃຜທີ່ໄດ້ໄປໂຄດຄຸ້ມເລີຍ. ແຖມໂຊຟາໃຫ້ເນາະ ແລ້ວກໍແຖມເຟີນິເຈີ ໂຕະຕັ່ງນີ້ໃຫ້ພ້ອມເລີຍ ຄົບຊຸດເລີຍ. ແລ້ວທາງນີ້ຈະເປັນເຄົາເຕີບາເລີຍທຸກຄົນ ເປັນບ່ອນນັ່ງຫຼິ້ນເນາະ ນັ່ງກິນນັ່ງດຣິງເນາະ. ທາງຊັ້ນລຸ່ມນີ້ຈະມີຢູ່ໜຶ່ງຫ້ອງນອນເດີ ພ້ອມຂຶ້ນມາຢູ່ໄດ້ເລີຍເນາະ. ເຮືອນປຸກສຳເລັດແລ້ວ ແລະ ຈະມີຫ້ອງນ້ຳໜຶ່ງຫ້ອງເດີ. ອັນນີ້ຫ້ອງນອນເນາະ ຫ້ອງນອນໜຶ່ງຫ້ອງ. ຫ້ອງນ້ຳຊັ້ນລຸ່ມນີ້ໜຶ່ງຫ້ອງ ແຕ່ວ່າຈະເປັນຫ້ອງນ້ຳທາງນອກເດີທຸກຄົນ. ໄວ້ໃຊ້ລວມເນາະ ສະຂັ້ນໃຫ້ໂຊນອາບໂຊນຖ່າຍໃຫ້ຕ່າງຫາກເດີ ເລີຍ. ເບິ່ງຊັ້ນສອງກັນ ຊັ້ນສອງຈະມີຢູ່ສາມຫ້ອງນອນເດີ. ຊົມວິວທິວທັດ ຂຶ້ນມາກໍຈະມີຫ້ອງໂຖງອີກໜຶ່ງຫ້ອງເດີທຸກຄົນ. ຕົວນີ້ຈະເປັນບ່ອນຫ້ອງໂຖງ ສາມາດເຮັດບ່ອນວາງຫັ້ນ ບ່ອນບູຊາພະອີ່ຫຍັງຕ່າງໆໄດ້ເລີຍເນາະ. ຫ້ອງນີ້ຈະເປັນຫ້ອງມາສເຕີທີ່ແຖມຟຣີໃຫ້ເລີຍ ຈະເປັນຕູ້ເສື້ອຜ້າ ຕຽງນອນ. ຫ້ອງນີ້ຈະເປັນຫ້ອງທີ່ກວ້າງກ່ອນໝູ່ ແຖມຕູ້ຫົວຕຽງໃຫ້ເນາະ ພ້ອມຢູ່ໄດ້ເລີຍ. ຫ້ອງນີ້ຈະເປັນຫ້ອງທີ່ກວ້າງກ່ອນໝູ່ເດີ. ຫ້ອງນ້ຳຕິດຫ້ອງນອນເລີຍ. ຈະຂັ້ນໃຫ້ຄືກັນເລີຍ ຫ້ອງນ້ຳຄ້າຍຄືກັນໝົດເລີຍ. ພ້ອມຢູ່ໄດ້ເລີຍທຸກຄົນ. ສາມຫ້ອງເນາະ. ຫ້ອງນີ້ກໍຈະມີຫ້ອງນ້ຳຕິດຄືກັນເດີ. ນີ້ເລີຍ ຫ້ອງນ້ຳຕິດ ຫ້ອງນ້ຳຕິດຫ້ອງນອນເນາະ ຊັ້ນເທິງເນາະ ທຸກຫ້ອງເລີຍ. ມີແຕ່ຫ້ອງນອນຊັ້ນລຸ່ມແຫຼະ ທີ່ວ່າຫ້ອງນ້ຳທາງນອກໃຊ້ລວມເນາະ. ຫ້ອງນີ້ກໍກວ້າງເດີທຸກຄົນເດີ ມີລະບຽງໃຫ້ເນາະ ທາງຫ້ອງນີ້ເນາະ. ທາງນັ້ນກໍມີລະບຽງໃຫ້ຄືກັນນີ້. ຫ້ອງນ້ຳຕິດຄືກັນເລີຍ. ນີ້ເລີຍ ແຖມໝໍ້ນ້ຳອຸ່ນໃຫ້ພ້ອມເລີຍ ພ້ອມຢູ່ເລີຍ. ໜ້າຢູ່ແຮງທຸກຄົນ. ໂອ້ຍ ໃຜໄດ້ໄປໂຄດຄຸ້ມເລີຍ. ເຮືອນນີ້ມັນຢູ່ໃກ້ທາງສະໜາມບິນວັດໄຕເດີທຸກຄົນເດີ. ໃກ້ທາງແຖວຕະຫຼາດຊັງຈຽງນີ້ເນາະ. ໃຜທີ່ສົນໃຈຢາກໄດ້ເຮືອນນີ້ເນາະ ທຸກຄົນສາມາດມາເບິ່ງເຮືອນຕົວຈິງໄດ້ເລີຍເດີ. ຢູ່ບ້ານໂນນສະຫວ່າງ ເມືອງສີໂຄດ.